ຫຼືວ່າຂາດຄົນຖ່າຍຮູບໃຫ້ ຕິດຕໍ່ມາໄດ້ເນາະ ເຮົາຕ້ອງການນາງແບບ. ໂອເຄ ຊິນຈາວ ສະບາຍດີເນາະ ມື້ນີ້ເຮົາກໍຢູ່ກັບໂນເອລວລັອກ ເຊິ່ງວ່າມື້ນີ້ກໍມາກັບວິນເນາະ ມາກັນອີກແລ້ວສອງຄົນ ຄືມື້ນີ້ເຮົາກໍຢູ່ຫວຽດນາມເນາະ ຕອນນີ້ເຮົາກໍມາຕາມຫາຮ້ານຄາເຟໜຶ່ງ ເປັນຄາເຟດຣິບ ເຊິ່ງວ່າເປັນຮ້ານທີ່ຮິບສະເຕີເຂົາເຈົ້າມັກໄປ. ໄອ້ເหี้ຍ ຮ້ານໂຄດລຶກລັບເລີຍ. ດຽວໆ ເອົາມານີ້ ຖາມຕຳຫຼວດໄປ ກູກໍບໍ່ຮູ້ເດ້ ນີ້ຫອມນີ້ຫວາ. ຕາມລ່າຫາຮ້ານກາເຟເນາະ. ໂອ້ໂຫ ຮ້ານໂຄດລຶກລັບເລີຍ ໄອ້ເหี้ຍ What the fuck ສຸຫາກໍເຫັນຮ້ານ ໄອ້ເหี้ຍ. ຊອກຫາເຫັນຮ້ານແລ້ວ ຄືວ່າຮ້ານແບບບັນຍາກາດໂຄດໄດ້ອະ ຢາກໄປຖ່າຍເຂົາເຈົ້າດຣິບໃຫ້ເບິ່ງຢູ່ ແຕ່ວ່າຄືເຮົາມາບໍ່ທັນເນາະ ບ່ອນເຄົາເຕີຖືກຈອງເຕັມກ່ອນ. ຫາລອງຊື້ກາເຟເບິ່ງ ເພາະວ່າສັ່ງປານາມາກັບເຄນຢາໄປ ເປັນຊິງເກິນອໍຣິຈິນເນາະ. ຕົວນີ້ກໍຈະເປັນກາເຟປານາມາ ເຊິ່ງວ່າລົດຊາດມັນຈະອອກເປັນຂົມປາຍໜ້ອຍໜຶ່ງ ມາມັນໆ ແລ້ວກະມາສົ້ມຕອນທ້າຍ. ຕົວນີ້ຈະເປັນເຄນຢາ ເຄນຢາ ເຊິ່ງວ່າເປັນດຣິບເຢັນ. ເຄນຢາຈະເປັນລົດຊາດຈະອອກສົ້ມໆ ມັນໆ ຕອນຕົ້ນ ມັນຈະສົ້ມຫຼາຍກວ່າ ຈະມີລົດຊາດຂົມເລີຍ. ລາຄາກໍຕົກຢູ່ປະມານຈອກໜຶ່ງ 20 ປາຍພັນ ແມ່ນບໍ່ວະ 25 ພັນ ປະມານນັ້ນ. ໃຜຢາກລອງກໍລອງເບິ່ງໄດ້ເນາະ ຢູ່ລາວກໍຈະມີ ຢູ່ວຽງຈັນກໍຈະມີຮ້ານໜຶ່ງ ເຊິ່ງວ່າເປັນ 1920 ເນາະ ເຊິ່ງວ່າຕອນຮ້ານນີ້ຂ້ອຍກໍໄປຖ່າຍຮູບຟິມອີ່ຫຍັງຢູ່ຮ້ານນີ້ຫຼາຍ ແລ້ວກໍເປັນຂາປະຈຳຢູ່ຮ້ານນັ້ນ. ໃຜຢາກລອງໄປເບິ່ງກໍລອງໄປເບິ່ງໄດ້ ລົດຊາດກາເຟດຣິບ ບອກໄດ້ເລີຍວ່າໂຄດແຊບ. ບັນຍາຍລົດຊາດດູ ແບບໂນແອລເວົ້າເລີຍ ມັນຈະມັນໆ ຕົ້ນໆ ແລ້ວມັນຈະລົງທ້າຍດ້ວຍສົ້ມ. ແຊບ ຮັບຮອງຮ້ານນີ້ ມາຮາໂນ້ຍຕ້ອງລອງ. ຢູ່ລາວກໍມີສັດ ຢູ່ລາວກໍມີ ຢູ່ລາວກໍມີ ອຸດໜູນຢູ່ລາວໄດ້. ຕອນນີ້ເຮົາກໍອອກມາຈາກຮ້ານນັ້ນແລ້ວ ກໍຄືວ່າຮ້ານນັ້ນຄົນໂຄດຫຼາຍເລີຍ ເຊິ່ງວ່າເປັນຮ້ານຊື່ດັງອີ່ຫຼີ ແລ້ວກໍລຶກລັບໂຄດໆເລີຍ ໂຄດລຶກລັບອະ. ຖ້າໃຜມາເນາະ ຫາດີໆ ຫາດີໆ ເຮົາຈະຖິ້ມລິ້ງໄວ້ທາງລຸ່ມ ວ່າຈະເຂົ້າໄປຈັ່ງໃດ ຈັ່ງໃດ ຈັ່ງໃດ. ວັນນີ້ເຮົາກໍຈະມາຍ່າງເລາະຖ່າຍສະຕຣີດກັນໜ້ອຍໜຶ່ງ ເຊິ່ງວ່າເຮົາຈະໃຊ້ຟິມ ວັນນີ້ຟິມຟູຈິ C200 ຄືເກົ່າເດີມເນາະ ແລ້ວກໍເຮົາຈະໄປສະແກນຟິມຢູ່ຮ້ານຢູ່ຫວຽດ ວ່າມັນສີອອກຈະອອກເປັນຈັ່ງໃດ. ໂອເຄ ແລ້ວອັນນີ້ກໍວິນກໍຊິເອົາດິຈິຕອລມາຖ່າຍເນາະ ກໍຄືໃຊ້ A6000 ກັບ A6000 ເນາະ. ການຖ່າຍຮູບເປັນຈັ່ງໃດ? ຍາກຫຼາຍເນາະ ລົດ ຄົນກັບລົດຫຼາຍຂະໜາດ ໂດຍສະເພາະສຽງແກໄດ້ຍິນບໍ່? ສຽງແກນີ້ແມ່ງບໍ່ຕ້ອງເວົ້າເຖິງເລີຍ ມາຫວຽດນີ້ຕ້ອງເຈີປະຈຳ ເລື່ອງປົກກະຕິ. ໃຜຢາກຖ່າຍຮູບແນວສະຕຣີດ ສະຕຣີດ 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 ຢູ່ຫວຽດເນາະ ກໍຖືວ່າໂຄດຮິບສະເຕີເລີຍ. ເອົາງ່າຍໆ ກັບຫວຽດນາມກັບຍີ່ປຸ່ນກໍສະໄຕລ໌ຄ້າຍໆກັນ ແຕ່ວ່າຫວຽດຈະມີລົດຫຼາຍກວ່າເທົ່ານັ້ນແຫຼະ. ລອງມາເບິ່ງເນາະ ເພື່ອວ່າໃຜແບບມີງົບຕ່ຳ ແຕ່ວ່າຢາກໄດ້ຮູບສະໄຕລ໌ແບບຮິບສະເຕີ ກໍມາຫວຽດນາມກໍໄດ້. ໂຄສະນາຫວຽດນາມອີກແລ້ວນີ້. ໜຶ່ງ ສອງ ສາມ ເນາະ ຮູບຟິມເນາະ ລັນໄປແລ້ວຮູບໜຶ່ງ. ບ່ອນທີ່ເຮົາໂຊນມາຖ່າຍມື້ນີ້ກໍຈະເປັນໂຊນແຖວລາງບັກໂຮເນາະ ເຊິ່ງວ່າໃຜທີ່ບໍ່ເຄີຍເຫັນວລັອກເຮົາຢູ່ລາງບັກໂຮ ກໍສາມາດເຂົ້າໄປເບິ່ງໄດ້ ຂາຍຂອງອີກແລ້ວແມ່ນນີ້ ທີ່ຊ່ອງ ທີ່ຊ່ອງນີ້ແຫຼະ ທີ່ຊ່ອງນີ້ແຫຼະ ກໍໄປເບິ່ງເອົາ. ຖ່າຍສະຕຣີດຢູ່ຫວຽດນາມກໍຄືວ່າກໍມ່ວນໄປອີກແບບໜຶ່ງ ເພາະວ່າມີຄົນມານັ່ງຊິວໆແຖວໆນີ້ຫຼາຍເນາະ. ສຳລັບໃຜເນາະທີ່ຮຽນຢູ່ຮາໂນ້ຍ ຫຼືວ່າຂາດຄົນຖ່າຍຮູບໃຫ້ ຕິດຕໍ່ມາໄດ້ເນາະ ເຮົາຕ້ອງການນາງແບບ. ສຳລັບຄົນທີ່ຢູ່ຮາໂນ້ຍເທົ່ານັ້ນເນາະ ໃນຊ່ວງເດືອນນີ້ເນາະ ຊັມເມີ ຄົນຢູ່ລາວເນາະ ຊັມເມີຢູ່ລາວ ແຕ່ວ່າຊ່ວງຮຽນຢູ່ນີ້ກະຄົນຢູ່ຫວຽດນາມເນາະ ຢູ່ຮາໂນ້ຍ ຮາໂນ້ຍ ຕິດຕໍ່ມາໄດ້ ຕິດຕໍ່ມາໄດ້ ເຮົາກໍຂາດນາງແບບຄືກັນ ເຮົາກໍບໍ່ຮູ້ຊິໄປຕິດຕໍ່ໃຜ ນັ້ນແຫຼະ ເຮົາເອງຍັງບໍ່ຮູ້ຕິດຕໍ່ໃຜ. ຕອນນີ້ເນາະ ເຮົາມາຖ້າຖ່າຍບ່ອນທີ່ ທີ່ໂຊນຂອງສວນສາທາລະນະຢູ່ຫວຽດ ຍ່າງມາແຕ່ພຸ້ນແຫຼະ ຈະມີປະມານນີ້ເນາະ. ນີ້ເຮົາຮອດລານສະເກັດຂອງຄົນຫວຽດ. ການຖ່າຍສະເກັດບອດບໍ່ແມ່ນເລື່ອງງ່າຍຄືຄິດ ຖ້າເຮົາບໍ່ມີຄອນເນັກຕິງທີ່ດີ ຕ້ອງໄດ້ບອກເຂົາເຈົ້າດີໆກ່ອນ ກໍຈຶ່ງຖ່າຍ ແຕ່ວ່າຖ້າຊິເອົາອາລົມທີ່ເຜີ ມັນກໍຄືຊິຍາກຢູ່ໃນການຖ່າຍ. ກໍຄືວ່າມາແຕ່ເທື່ອແລ້ວ ພາດບໍ່ໄດ້ເລີຍ ແຖວນີ້ມາຕະຫຼອດ ໄອ້ເหี้ຍ ມາທຸກເທື່ອທີ່ມາ ເພາະວ່າເທື່ອໜຶ່ງມັນກໍລາຍໃໝ່ມາຕະຫຼອດ. ໜຶ່ງ ສອງ ສາມ. ໂອເຄ ໂຄດເມື່ອຍເລີຍ ຕອນນີ້ເລາະຖ່າຍໃດກໍບໍ່ເບິດຈັກເທື່ອ ຟີມນີ້ ຖ່າຍກໍຕ້ອງໄດ້ຄິດເນາະ ຖ່າຍເລາະໆຊົ່ວໆໄປກໍບໍ່ໄດ້. ໜຶ່ງ ສອງ ສາມ. ກວ່າບໍ່ໂຟກັສອະ ກວ່າໂຟກັສຫຼຸດອະ. ສະພາບຈິດໃຈຂະໜາດຕອນນີ້ແມ່ງ ເຫັນຄົນຈັບມືກັນ ໄອ້ເຮົາລະບໍ່ມີເລີຍ. Okay, so right now we're gonna be here in Hồ Gươm. You know Hồ Gươm? Hồ Gươm is ເປັນບ່ອນທ່ອງທ່ຽວຂອງຫວຽດນາມ ເປັນບ່ອນສວນສາທາລະນະບ່ອນໜຶ່ງທີ່ມີໄວລຸ້ນອີ່ຫຍັງມາທ່ຽວນີ້ຫຼາຍ. ວ່າເບິ່ງສະພາບຄົນໄດ້ ບອກເລີຍຜູ້ສາວໂຄດງາມ. ໂອເຄ ຟີມກໍເບິດລົງໄປດ້ວຍດີເນາະ ມື້ນີ້ຖືວ່າໄດ້ຮູບຫຼາຍເຕີບ ແລ້ວກໍໄດ້ລອງຊິມກາເຟຢູ່ຮ້ານກາເຟວິນເລີຍ ປະມານນັ້ນ ກາເຟວິນເລີຍ ເຊິ່ງວ່າໃຜຢາກມາລອງເນາະ ກໍມາລອງໄດ້ ຫຼືວ່າໃຜສົນໃຈເປັນນາງແບບກໍຕິດຕໍ່ມາໄດ້ຄືກັນ ຢູ່ຮ່າໂນ້ຍ ຢ້ຳອີກຄັ້ງ ຢູ່ຮ່າໂນ້ຍເນາະ. ແລ້ວຟີມເຮົາກໍເບິດໄປແລ້ວ ກໍໄດ້ຮູບຫຼາຍເຕີບ ແລ້ວກໍວິນກໍໄດ້ຮູບຫຼາຍເຕີບເນາະ. ແລ້ວມື້ນີ້ເຮົາກໍຈະຂໍຈົບວລັອກແຕ່ພຽງເທົ່ານີ້ ເຈີກັນວລັອກຕໍ່ໄປວ່າເຮົາຈະໄປເລາະຫຍັງອີກ. ເຊິ່ງວ່າວລັອກນີ້ກໍເປັນເດລີວລັອກເນາະ. ໂອເຄ ແລ້ວເຈີກັນຄລິບຕໍ່ໄປ ບາຍ.